ບໍ່ແມ່ນສວນກໍເບິດແລ້ວບໍ່? ສວນກໍມັນຢຽບໝົດ. ຂອງປູກຂອງຝັງ ນ້ອງອັນນັ້ນເດ້ຢູ່ເຮືອນ. ນ້ອງສາວ. ໂດຍ. ນ້ອງສາວເຈົ້າບໍ່ໄດ້ໄລ່ບໍ່ຊະ? ຈັກລະ ມີແຕ່ເບິ່ງໂທລະສັບລະ. ຫັ້ນນາ ຄັນໄດ້ໂທລະສັບນະຊິປະມານນີ້ພີ່ນ້ອງເອີຍ. ໃສ ຍັງລີ ໄດ້ຈຸ່ມລົງໃໝ່ມາບັດນີ້ ຂຶ້ນມາບັດນີ້. ຄັນບໍ່ ມີ ສຽງຄືຊິຕິດຢູ່ເນາະ. ໂດຍ. ພີ່ນ້ອງເດີ ເອົາ ເບິ່ງໃກ້ໆ ເຫັນຢູ່ບໍ່? 3090 ເອົາ. ໂດຍ. ເລກທະບຽນລົດນ້ອງສອນພີ່ນ້ອງເອີຍ 3090. ແມ່ນຫຍັງອັນນີ້ ແຕກກິ່ງບໍ່ນີ້? ໂດຍ. ຂະຫຍາຍກິ່ງພັນໃໝ່ບໍ່ນີ້? ບໍ່. ເປັນຫຍັງ? ງົວກິນ. ງົວກິນ? ໂດຍ. ອ້າວ ວ່າຢູ່ ຄືເປັນແບບດຽວມາ ຄືເປັນແບບພ້າວໆ ແບບໜຶ່ງເນາະ. ໂດຍ. ຍັງບໍ່ທັນໄດ້ມາສຳຫຼວດເບິ່ງຊ້ຳໃດນີ້ພີ່ນ້ອງ. ຄືນີ້ກໍພໍດີເອົາເສື້ອຜ້າໜ້າແພ ເປັນກ່ອງເນາະ ຈາກທາງພີ່ໃຈດີເພິ່ນຝາກມາ ແລ້ວມາເບິ່ງທາງນີ້ບາດນີ້ເນາະ. ໂອ້ຍ ເປັນຈັ່ງໃດຊະເຮົາບາດນີ້ ຊິບໍ່ໄດ້ເອົາຊື້ຊຸງມາຄອບເອົາຊະບໍ່? ໂດຍ. ງົວກິນບໍ່ນີ້ນະ? ໂດຍ ງົວແຫຼະກິນ. ອັນນີ້ກະຮຽບຮ້ອຍແລ້ວນີ້ເນາະ. ນີ້ເດ້ຮອຍມັນ. ໂຍ ແນວແລ້ວມັນບໍ່ມີຮົ້ວເດ້. ນີ້ຮອຍ ຮອຍງົວເນາະ. ບໍ່ແມ່ນສວນກໍເບິດແລ້ວບໍ່? ສວນກໍມັນຢຽບໝົດ. ຂອງປູກຂອງຝັງ ນ້ອງອັນນັ້ນເດ້ຢູ່ເຮືອນ. ນ້ອງສາວ. ໂດຍ. ນ້ອງສາວເຈົ້າບໍ່ໄດ້ໄລ່ບໍ່ຊະ? ຈັກລະ ມີແຕ່ເບິ່ງໂທລະສັບລະ. ຫັ້ນນາ ຄັນໄດ້ໂທລະສັບນະຊິປະມານນີ້ພີ່ນ້ອງເອີຍ ເບິດເລີຍບາດນີ້ເນາະ. ໂດຍ. ດຽວຈັ່ງໄປເລາະເບິ່ງນຳກັນຊະເນາະ. ອັນນີ້ເຈົ້າເຮັດຄອບອັນນີ້ແລ້ວເນາະ. ໂດຍ. ກໍເວົ້າຫັ້ນແຫຼະ ອ້າຍຊື້ມາໃຫ້ແລ້ວ ມີແຕ່ດູແລເອົາຫັ້ນແຫຼະ. ເຮັດແນວໃດຊະ ມັນກິນແລ້ວກໍກິນແລ້ວ ກໍນັ້ນກໍຍັງບໍ່ທັນໄດ້ຕາຍດອກ ແຕ່ວ່າດູແລເອົາຫັ້ນແຫຼະເນາະ. ໂດຍ. ເພາະວ່າເຮືອນມັນບໍ່ມີຮົ້ວເດ້ພີ່ນ້ອງ ຢູ່ໃສມັນກໍກິນຄືກັນຫັ້ນແຫຼະ ເຮົາຕ້ອງເຫັນຮົ້ວເຫັນຫອນໄວ້ເນາະ. ເອົາເນາະ ແລ້ວກໍໄດ້ຍິນວ່າທາງນ້ອງເພິ່ນເອົາລົດຈັກໄປສ້ອມພີ່ນ້ອງເອີຍ ໄດ້ສອງມື້ແລ້ວເນາະ ຢູ່ຮ້ານນີ້ແຫຼະ ດຽວເຮົາຊິຍ່າງໄປເບິ່ງນຳກັນ. ໂດຍ. ຈັກດຽວສາເຫດເພາະເປັນເພາະຫຍັງ ດຽວໄປຕິດຕາມເບິ່ງນຳກັນເນາະ. ເອົາ ແລ້ວກະເວົ້າເລື່ອງລົດເກົ່າເນາະ ເອົາໄປສ້ອມແລ້ວບາດນີ້ພີ່ນ້ອງ ເວົ້າເລື່ອງລົດໃໝ່ບາດນີ້ເນາະ. ເວົ້າເລື່ອງລົດໃໝ່ນີ້ກະພໍດີມື້ນີ້ທີມງານກະຂຶ້ນມາເນາະ ມານຳກັນແລ້ວ ງົບນີ້ໜ້າຈະຄົບແລ້ວເດີພີ່ນ້ອງເນາະ ຄົບແລ້ວເນາະ ແຕ່ວ່າເບິ່ງວັນເວລາວ່າມື້ໃດເໝາະດີໆງາມໆ ຊິອອກລົດໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ໂອ້ຍ ຍິ້ມໄປທາງໜ້າ. ໂດຍ. ອັນນີ້ຕ້ອງເວົ້າກ່ອນເດ້ພີ່ນ້ອງ ເພາະວ່າງົບຄົບແລ້ວເນາະ. ແລ້ວກະພໍດີວ່ານຳບໍ່ຊຽງນີ້ກະມີທາງເອື້ອຍໃຈດີເນາະ ອັນນີ້ກະເອື້ອຍເພິ່ນກະຊ່ອຍຫຼາຍເຂດພີ່ນ້ອງເນາະ ເຮັດທາງນ້ອງເທບແດ່ເນາະ ຢູ່ລຸ່ມພຸ້ນແຫຼະພີ່ນ້ອງ ທີມງານເຮົາເປັນສະພານບຸນ. ມື້ນີ້ທາງເອື້ອຍເພິ່ນກະໄດ້ມຸມມອງເຫັນເນາະ ທາງເຂດຂອງທາງອາເຈືອງວ່າງົບຂາດລົດຈັກ ແຕ່ວ່າງົບເຮົານີ້ນຳທີມງານນີ້ ຄົບແລ້ວພີ່ນ້ອງເນາະ ບໍ່ຊຽງກໍແຈ້ງວ່າກ່ອນໜ້າວ່າທັນໄດ້ຄົບ ແລ້ວບາດນີ້ອາດຈະເກີນອີກຊ້ຳບາດນີ້ພີ່ນ້ອງເນາະ ເພາະວ່າລົດນີ້ກໍຊິເອົາແບບຄືຂອງນ້ອງມາຍນ້ອງທາຍນະພີ່ນ້ອງ ໃນຢູ່ໃນລາວປະມານ 14 ຫຼື 15 ລ້ານກີບ ປະມານນີ້ແຫຼະພີ່ນ້ອງເນາະ. ເອົາ ລືມໄດ້ນີ້ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າເນາະ ເປີດພາບເປີດກ້ອງມາພູດມາຄຸຍ ແລະກະແຈ້ງໃຫ້ພີ່ໃຫ້ນ້ອງລໍລຸ້ນລໍຊົມລໍຕິດຕາມເບິ່ງນຳກັນເນາະ. ລົດຈັກໃໝ່ຄັນໃໝ່ຂອງທາງອາເຈືອງ ແລ້ວກະດຽວໄປເບິ່ງຄັນເກົ່ານຳກັນເນາະ. ເອົາ ອັນນີ້ກະທາງພີ່ໃຈດີເນາະ ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມເນາະ ພີ່ນ້ອງເນາະ ຢູ່ທາງຕ່າງປະເທດເນາະ ຫຼືວ່າຢູ່ອາເມລິກາ ເພິ່ນຝາກເງິນມາວ່າຊິຮ່ວມສົມທົບຊື້ລົດຈັກໃຫ້ທາງອາເຈືອງເນາະ ຈຳນວນ 4 ລ້ານກີບ ຢູ່ນຳບໍ່ຊຽງແລ້ວຕອນນີ້ພີ່ນ້ອງເນາະ. ເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເງິນຈຳນວນນີ້ຖ້າວ່າງົບໃນທີມງານວ່າຍັງບໍ່ທັນໄດ້ພໍ ບໍ່ຊຽງກໍຊິສົມທົບເພີ່ມ ແຕ່ວ່າຕາມທີ່ແຈ້ງມານີ້ວ່າພໍແລ້ວວ່າຊັ້ນ. ຖ້າວ່າພໍກໍເງິນຈຳນວນນີ້ບໍ່ຊຽງຈະເກັບໄວ້ກ່ອນ ແລ້ວກະເບິ່ງແນວທາງເນາະບາດນີ້ ໃນຄອບຄົວຂອງທາງນ້ອງເພິ່ນນີ້ນະພີ່ນ້ອງ ເງິນຈຳນວນນີ້ຊິມອບເປັນທຶນໃນການທຶນສູ່ອະນາຄົດ ແບບວ່າອາຊີບຕໍ່ບໍ່ ຫຼືວ່າຈະປັບປຸງ ຕໍ່ເຕີມເຮືອນຊານ ອັນນີ້ກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງ ບາດນີ້ພີ່ນ້ອງເນາະ. ເອົາລະພີ່ນ້ອງ ກໍຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ໃຈດີຫຼາຍໆເດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ເພິ່ນກໍເປັນຄົນລາວເຮົານີ້ແຫຼະພີ່ນ້ອງ ແຕ່ວ່າຢູ່ທາງຕ່າງປະເທດເນາະ ເພິ່ນກໍຊ່ອຍຫຼາຍເຄສຫຼາຍຄອບຄົວເນາະ ທີ່ຜ່ານມາກັບພີ່ນ້ອງເນາະ. ມື້ນີ້ກໍຖືວ່າເປັນອີກເຄສໜຶ່ງ ເຄສຂອງທາງເຈືອງ ແລ້ວກໍທາງນ້ອງຮັງເນາະ. ເອົາ ລໍລຸ້ນລໍຊົມລໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ດຽວໄປເບິ່ງລົດຈັກກ່ອນ ແຕ່ວ່າມາເບິ່ງທາງນີ້ກ່ອນເນາະ. ໂດຍ. ໄປ ເຈົ້າຫັ້ນແຫຼະພາໄປ. ສະບາຍດີທາງພີ່ນ້ອງກ່ອນເນາະ. ໂດຍ ສະບາຍດີ. ໂດຍ ໂດຍ. ໃສ ມັນຢູ່ໃສຫັ້ນນະ? ໂອ້ຍເນາະພີ່ນ້ອງ ນີ້ແຫຼະ. ບັກເຂືອບໍ່ແມ່ນເບິດແລ້ວບໍ່? ໂດຍ. ຕາຍຄັກບາດນີ້ເນາະ. ນີ້ ໂອ້ ຮອຍມັນ ໝຸ່ນມາແລ້ວເນາະ. ໝໍໜຶ່ງມານີ້ ເຮົາຕ້ອງເຮັດຮົ້ວແລ້ວບາດນີ້ເນາະ. ໂດຍ. ມັນມີລັກຮົ້ວນີ້ອອກໄປ ເພາະວ່າປ່ອຍໄວ້ຊີ້ກະຄືວ່ານີ້ມັນໂລ່ງເນາະ. ຈະຮອຍນະ ຢຽບເນາະ. ໂດຍ. ເອົາຫ້ອງນ້ຳຫ້ອງໃນນີ້ແຫຼະເນາະ. ກົກຫຸ່ງນີ້ແຫຼະນີ້. ໂດຍ. ພະຍາຍາມໂຕນີ້ແຫຼະ ເຖິງເດີ. ໂດຍ. ເຮັດຮົ້ວໄວ້ດີໆ ມັນກິນໄດ້ນີ້ກະ. ໂຕນີ້ເຮົາໃສ່ໂຕນີ້ມັນບໍ່ກິນ ໂຕນີ້. ມັນອອກ ກົກຫຸ່ງເອົາໄວ້ ດູແລດີໆເນາະ. ດຽວອັນນີ້ ດຽວເຮັດຮົ້ວເນາະ. ໂດຍ. ອັນນີ້ກະກະກຽມໄວ້ ດີສະຕາດ ອັນນີ້ກະເນາະ. ໂດຍ. ຢາກໄປນຳພໍ່ບໍ່ນະ? ໂດຍ. ມານັ່ງນີ້ກ່ອນກໍໄດ້ ສາວເຈືອງ. ເອົາເກັບແລ້ວບໍ່ ເສື້ອຜ້າໜ້າແພໃສ່ກ່ອງໝົດລະ? ໂດຍ. ໂດຍໆ ເອົາ ນ້ອງຮັງນັ່ງນີ້ກ່ອນກໍໄດ້ຊະ. ບໍ່ແມ່ນຢາກນອນບໍ່ຫະ? ຕື່ນນອນແລ້ວ. ເອົາ ດຽວສຽງຊິຍ່າງໄປເບິ່ງລົດພຸ້ນຈັກເລັກຈັກນ້ອຍເນາະ. ອັນລົດຄັນນີ້ໄດ້ສະ ຂອງອ້າຍເຈົ້າບໍ່? ໂດຍ ຂອງອ້າຍ. ນຶກວ່າຄັນນັ້ນ ຄັນນັ້ນລາວແປງແລ້ວ ມື້ວານນີ້ແຫຼະ ກໍແປງຕໍ່ມື້ເຊົ້ານີ້ອີກ ແຕ່ວ່າເຮົາຂີ່ແລ້ວມັນຕາຍອີກ. ຫຶ? ຂີ່ແລ້ວມັນຕາຍອີກ. ລົດອັນເອົາທີ່ໄປສ້ອມຫັ້ນບໍ່? ໂດຍ ແຕ່ລາວກໍຍັງຮັບຢູ່ ລາວໄປ ອໍ ຄືສ້ອມມາແລ້ວ ແລ້ວເຈົ້າຂີ່ເບິ່ງແລ້ວນີ້ມັນຕາຍອີກ. ໂດຍ. ກໍເລີຍເອົາໄປສ້ອມໃໝ່ອີກ. ສ້ອມໃໝ່ອີກ. ມັນວິດມື້ນີ້ເປັນສາມມື້ແລ້ວ. ສາມມື້ແລ້ວເນາະ. ໂດຍ. ແຕ່ວ່າລົດນີ້ກໍຍັງຢູ່ຫັ້ນຢູ່ບໍ່? ໂດຍ ຢູ່ຫັ້ນແຫຼະ. ໂອ້. ແຕ່ວ່າເຈົ້າຂອງຊ່າງຫັ້ນໄປແລ້ວ ຈັກໄປໃສ. ເອົາ ເພິ່ນວ່າງເພິ່ນຈັ່ງສ້ອມເນາະ. ໂດຍ. ສ້ອມແຊມ. ເອົາ ແລ້ວເນາະ ເຈົ້າອາດຈະໄດ້ຍິນອ້າຍເວົ້າກີ້ນີ້ເນາະ. ໂດຍ. ແລະ ພີ່ນ້ອງເປີດພາບມາ ວ່າທາງນ້ອງເພິ່ນຈັບກ້ອງໃຫ້. ເອົາ ດຽວບໍ່ຊຽງແຈ້ງຍອດ ໂດຍ ເພີ່ມນຳກໍໄດ້ເດີເນາະ. ຍອດກະທາງເອື້ອຍໃຈດີເນາະ ທາງຜູ້ໃຫຍ່ທີ່ເພິ່ນມອງເຫັນ ແລະ ເພິ່ນຢາກຊ່ອຍ. ໂດຍ. ຊ່ອຍຫຍັງກໍຊ່ອຍ ຢາກໃຫ້ມີຢູ່ມີກິນນະ ຄອບຄົວໃຫ້ປະຄັບປະຄອງກັນຫັ້ນແຫຼະເນາະ. ໂດຍ. ເພິ່ນຝາກມາເພີ່ມນັ້ນ 4 ລ້ານກີບເດີ. ໂດຍ. ເງິນຈຳນວນນີ້ຄືອ້າຍເວົ້າກີ້ນີ້ຫັ້ນແຫຼະເນາະ. ໂດຍ. ຖ້າວ່າງົບທາງລົດຈັກນຳທີມງານຊື້ພໍແລ້ວກະ ດຽວເງິນຈຳນວນນີ້ ດຽວອ້າຍຊິເບິ່ງວ່າຊິຫາແນວທາງຊ່ອຍເຈົ້າແບບໃດເນາະ. ໂດຍ. ອັນນີ້ກໍຈັ່ງວ່າກັນ ຊິວ່າໄປລົງທຶນເອົາລົດໄປເກດສວນເຈົ້າບໍ່? ໂດຍ. ຫຼືວ່າຊິປັບໂຕນີ້ ນີ້ພີ່ນ້ອງ ດຽວກໍຈັ່ງວ່າກັນໂຕນີ້ເນາະ. ໂດຍ. ເອົາແນວທາງຊ່ອຍກັນ ແຕ່ວ່າຖ້ານ້ອງເພິ່ນວ່າຢາກໄດ້ລົດ ເອົາລົດໄຖໄປໄຖໄຮ່ປູກມັນ ພໍໄດ້ທຶນຢູ່ກິນໃນຄອບຄົວປີໜ້າກະໄດ້ຄືກັນ ອັນນັ້ນກະເນາະ. ໂດຍ. ເພາະວ່າ 4 ລ້ານກີບນີ້ກໍຫຼາຍເຕີບເດ້ເນາະ. ໂດຍ. ໂອ້ ກວ້າງເຕີບເດ້ ເຈົ້າເວົ້ານະເນາະ. ໂດຍ. ຄືອັນນີ້ເດ້ນີ້ເນາະ. ໂດຍ. ອັນນີ້ 4 ລ້ານ ອັນນີ້ກໍ 4 ລ້ານບໍ່ເບິດນີ້? ໂດຍ. ເອົາ ບໍ່ຫຼາຍກະນັ້ນ ຂໍໄດ້ມີອາຊີບຕໍ່ທຶນເນາະ ເພື່ອ ໂດຍ ປີໜ້າ ປູກມັນຫັ້ນນະພີ່ນ້ອງເອີຍ. ເອົາ ອັນນີ້ດຽວຈັ່ງວ່າຈັ່ງຄຸຍນຳກັນ ແຕ່ລະເຮົາລຸ້ນເລື່ອງລົດບາດນີ້ເນາະ. ໂດຍ. ລົດນຳກັນ ເພາະລໍທີມງານຂຶ້ນມາ ທາງຜູ້ທີ່ມີສົມທົບເນາະ ທາງບ່າວບຸນບ້ານປ່າ ທາງບ່າວບຸນສາລະວັນ ທາງບ່າວຈັນ. ໂດຍ. ຖືວ່າມີນຳກັນເບິດນັ້ນແຫຼະພີ່ນ້ອງ ສີ່ຄົນເນາະ ແຕ່ວ່າຖ້າຄົບແລ້ວກະຈັ່ງວ່າກັນຍອດນີ້. ເອົາ ມີແຕ່ວ່າ ໂອ້ ຢ່າດີ້ນ ຢ່າດີ້ນ ເອົາອອກມາກ່ອນ. ໃຫ້ລູກຫຼິ້ນ ເອົາໄປໄກໆໂລດ ພວກຂອງມີຄົມນີ້. ໂດຍ. ເອົາເນາະ ດຽວຊິຍ່າງໄປເບິ່ງພຸ້ນ ມີແຕ່ວ່າອັນໃຫ້ທາງນ້ອງ ໂດຍ ເຈືອງກັບທາງອັນເນີ້ຍ ພີ່ນ້ອງ ທາງນ້ອງຮັງ ຝາກຂອບອົກຂອບໃຈທາງພີ່ໃຈດີເນາະ ທີ່ເພິ່ນຊ່ອຍເປັນຄັ້ງແລກເດີ. ໂດຍ. ເພິ່ນຕິດຕາມຮັບຊົມຢູ່ ແຕ່ວ່າເພິ່ນຊ່ອຍຄັ້ງແລກເນາະ ແລ້ວບັດນີ້ກໍຄືອ້າຍເວົ້າຫັ້ນແຫຼະເນາະ. ໂດຍ. ເອົາເນາະ. ໂດຍ ຂອບໃຈທາງພີ່ໃຈດີຫຼາຍໆເດີ ທີ່ມາຊົດຊ່ອຍສຳລັບສົມທົບລົດຈັກ ສຳລັບຂອງນ້ອງກໍຖືວ່າຂອບໃຈທາງພີ່ໃຈດີຫຼາຍໆເດີ ໃຫ້ພີ່ໃຈດີຫັ້ນຢູ່ດີມີແຮງເດີ ຂໍໃຫ້ຢູ່ເຢັນເປັນສຸກ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ຜີໃຫ້ຜ່ານ ມານບໍ່ໃຫ້ບຽດເດີ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມສຸກ ຄວາມຈົ່ງຈະເລີນ ຄວາມສຳລອດປອດໄພເດີ ສາທຸ. ໂອ້ຍ ເອົາ ຫັ້ນແຫຼະເນາະ ເບິ່ງເດີຫາພະລັກເນາະ. ຂອບໃຈທາງພີ່ໃຈດີ. ຂອບໃຈພີ່ ໃຈດີ ຄືເກົ່າຫັ້ນແຫຼະເນາະ. ໂດຍ. ຂໍໃຫ້ພີ່ໃຈດີຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ຂໍໃຫ້ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ລ່ຳລວຍເງິນທອງທີ່ນີ້ຕໍ່ໄປເດີ. ສາທຸ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ. ໂດຍ ເອົາ ຫັ້ນແຫຼະເນາະ. ໂດຍ. ໄປ ບາດນີ້ເນາະ ອັນນີ້ດຽວຈັ່ງເອົາຂຶ້ນກໍໄດ້ເນາະ. ໂດຍ. ໄປ ດຽວໄປເບິ່ງລົດຈັກຈັກໜ່ອຍເນາະ ຢູ່ຮ້ານຫັ້ນບໍ່? ແມ່ນ. ໄປຊະເຮົາເນາະ. ໂອ້ ເນາະ ແລ້ວນີ້ພີ່ນ້ອງເອີຍ ສ້ອມມາແລ້ວເທື່ອໜຶ່ງເນາະ. ໂດຍ ສ້ອມແລ້ວ ເຮົາໄປຂີ່ໄປຕະຫຼາດມັນກໍເພອີກ. ຂີ່ໄປຕະຫຼາດນັອກອີກ. ໂດຍ ເຮົາຍູ້ເອົາແຕ່ຕະຫຼາດ. ຄັນຊິວ່າກໍລົດມັນໜັກເດ້ເນາະ. ໂດຍ. ສ້ອມແບບເກົ່າແຫຼະພີ່ນ້ອງເອີຍ ເອົາລະ ຄັນວ່າມັນໄດ້ແລ້ວກໍເອົາເປັນສອງຄັນເດີ ຄັນນັ້ນກໍເອົາໄວ້ແກ່ກ້ວຍເນາະ. ໂດຍ. ຄັນໃໝ່ກໍເອົາໄວ້ນີ້ແຫຼະເນາະ. ຍ່າງມາພີ້ກໍໄດ້ເຈົ້າ ໂຄ້ງໄປເຮືອນນ້ອງສອນພີ້ກໍໄດ້. ຍັງບໍ່ມາບໍ່ນ້ອງສອນ? ຍັງ. ໂອ້ຍເນາະ. ເບິ່ງນຳກັນກໍໄດ້ພີ່ນ້ອງ. ບໍ່ທັນໄດ້ເກັບສີຢູ່ເຮືອນນ້ອງສອນກໍເນາະ ນ້ອງເພິ່ນບໍ່ວ່າງ ເກັບຂອບຂາວນະ. ຜັກນີ້ງາມແທ້ເນາະ. ໃສ ຈະວ່າໄດ້ແລ້ວບໍ່ຈັກບໍ່? ໂອ້ ແກງຫຍັງເດ້ນີ້ເນາະ ຕົ້ມຫຍັງອັນນີ້? ໂອ້ ນີ້ບໍ່? ໂດຍ ນີ້ແຫຼະ ຫາກະໃສ່ໄມ້ໂຕນີ້. ໃສ? ໂຕນີ້ກໍຄວັນໄມ້ ໂຕໃດອັນຮື້ອອກນະ? ໂຕນີ້ກັບໂຕນີ້ ໂຕຂ້າງໜ້າມັນນີ້ບໍ່? ໂດຍ ແລ້ວກໍລູກສູບມັນ. ແລ້ວກໍປ່ຽນດອກສະປັບ ມັນກໍປ່ຽນໃໝ່ໝົດ. ໃສ່ລະເຫຼັກມັນບໍ່ເຫັນ ໄລ່ສະຕັດເນາະ. ໂດຍ. ໃສ ເຈົ້າວ່າໄລ່ແລ້ວບໍ່ຈັກບໍ່? ບໍ່ໄດ້ ຊ່າງຍັງບໍ່ເມືອ. ເຮົາໄປບ້ານດົງຕາຍ. ເຈົ້າຂີ່ໄປຮອດໃສກໍຫຼັບນະ? ຮອດບ້ານດົງ. ຫຼັບຢູ່ບ້ານດົງນີ້ບໍ່? ໂດຍ. ແລ້ວຫຼັບບ້ານດົງມາຍູ້ມາບັດນີ້? ໂດຍ ຍູ້ອີກ. ໂອ້ ແທ້ ບໍ່ແມ່ນນ້ຳມັນເບິດບໍ່ຈັກ? ນ້ຳມັນເຮົາ ເຮົາໃສ່ເດ້. ໂອ້ ນ້ຳມັນເຕັມຖັງຢູ່ເນາະ. ໂດຍ. ນີ້ບໍ່ຊ່າງ? ບໍ່ແມ່ນ. ບໍ່ ບໍ່ຊ່າງ ລາວບໍ່ຢູ່ເນາະ. ຊ່າງນ້ອຍຫັ້ນບໍ່? ໂອ້ ນີ້ແຫຼະ ຫາກະປ່ຽນໃໝ່ແລ້ວໂຕນີ້. ຮະ? ຫາກະເຂົາໃສ່ຢາງໃໝ່. ບໍ່ ອັນສ້ອມມັນປ່ຽນໂຕນີ້ນັ້ນ ເພິ່ນເຮັດໃຫ້ນັ້ນ ມີຫຍັງແດ່ນີ້ເຈົ້າ? ມີຄວັນສະປັບ ຄວັນສະປັບ ແລ້ວກະໃສ່ດອກສະປັບສອງອັນເດ້ ດອກແບບນີ້ນະ. ແລ້ວກະຫຍັງອີກແດ່? ຄວັນວົງລູກສູບ ລູກສູບຍັງຄັກຢູ່. ລູກສູບ. ໂດຍ ແຕ່ວ່າວົງມັນ ວົງລູກສູບ ເປັນ ມີແຫວນນຳເດ້ເນາະ. ໂດຍ ກະແຫວນມີ. ຄັນຊິວ່າກະຊຸດຂ້າງໜ້ານີ້ແມ່ນຍົກຊຸດໄປເລີຍນະນີ້ເນາະ. ທໍ່ອອກແລ້ວເຫຼັກ. ຮະ? ທໍ່ອອກແລ້ວເຫຼັກ. ໃສ ອັນເກົ່າມັນຢູ່ໃສຊະ? ເຫຼັກນະ. ເຂົາຖິ້ມລະເລັກນ້ອຍໆ ແຫຼະ ຢູ່ຊ່ຳຫົວທຽນຫັ້ນແຫຼະ. ເຂົາຖິ້ມລະ. ໂດຍ ມັນຄາຢູ່ນີ້ແຫຼະ ລູກສູບມັນໄປບໍ່ໄດ້ ແລ້ວກໍມັນເປັນຮູເລີຍ ຄືເຮົາເວົ້າຫັ້ນແຫຼະ. ເປັນຮູເລີຍ ລູກສູບມັນເຈາະບໍ່ໄດ້ ລູກສູບ ມັນເຈາະແຕ່ຕົວນີ້ແຫຼະ ມັນເຈາະ ມັນເປັນຮູເລີຍ. ບາດນີ້ຊິເປັນນຳຫຍັງເດ້ບາດນີ້ເນາະ? ຕົວນີ້ຈັກແຫຼະ ມັນເປັນສະປັບຄືເກົ່າແຫຼະ. ບໍ່ແມ່ນດິນແຫ້ງບໍ່? ດິນ ດິນນີ້ ນ້ຳມັນເຄື່ອງ. ບໍ່ແມ່ນ ດິນລີນກໍຍັງຢູ່. ຍັງມີຢູ່ບໍ່? ໂດຍ. ໃສ່ ເປີດເບິ່ງດູ. ເບິ່ງຢືມກຸນແຈຊ່າງກ່ອນ. ເປີດເບິ່ງ. ໂອ້ ເນາະ ຮ້ານຄ້າລາວພີ່ນ້ອງເອີຍ. ຢືມກຸນແຈເດີ. ຂີ່ຄືຫຼັບ ວ່າຊິວ່າແທ້ດິນແຫ້ງບໍ່ຈັກ. ລີນຍັງຢູ່ ລີນ ນີ້ເດ້. ໃສ? ຍັງລີນ. ດຽວຈຸ່ມລົງໃໝ່ເອົາບາດນີ້ ຂຶ້ນມາບາດນີ້. ຄັນບໍ່ມີ ຄືໜ້ອຍແທ້ດິນກະ. ບໍ່ ຍັງຢູ່ ລີນຍັງຫຼາຍ. ມັນຄືບໍ່ ຈັ່ງເປັນ ເມື່ອບໍ່ມີຫຍັງແທ້. ເບິ່ງ ລອງເບິ່ງລົດລາວກ່ອນພີ່ນ້ອງ ເປັນແນວໃດ ໃສ ດິນຫາກະປ່ຽນບໍ່ນີ້ນະ? ໂດຍ ຫາກະປ່ຽນເດ້. ມັນເປັນນຳຫຼອດໄຟບໍ່ເນາະ? ໄຟມີຢູ່ ໄຟ ໄຟນັ້ນມີຢູ່ແມ່ນບໍ່? ໂດຍ ເປັນນຳຫຍັງຊະ? ອຸທຽນກໍປ່ຽນໃໝ່ແລ້ວເດ້ ເນາະ. ສາຍນີ້ກໍສາຍໃໝ່ບໍ່? ສາຍກໍສາຍໃໝ່. ນີ້ແນວປ່ຽນໃໝ່ເບິດເລີຍ. ເອົາ ອັນຊຸດສ້ອມຕົວນີ້ນະ ເພິ່ນເອົານຳເທົ່າໃດບໍ່ເຈົ້າ? ຕະກີ້ນະ ຕະກີ້ນີ້ໃສ່ຄວັນຕົວນີ້ກັບຕົວນີ້ 490,000 490,000 490,000. ໂດຍ. ໂອ້ ປະມານ 500-600 ເນາະ. ໂດຍ. 700 ບາດ 800 490,000 ອັນຕົວນີ້ຈ່າຍໃຫ້ເພິ່ນແລ້ວເນາະ? ໂດຍ ຈ່າຍແລ້ວ. ບາດນີ້ກໍເລີຍເອົາມາ ອັນ ບາດນີ້ໃນລາຄານີ້ເພິ່ນຊິຮັບສ້ອມໃຫ້ເບິ່ງໃໝ່ຊັ້ນບໍ່? ໂດຍ. ເພາະວ່າມັນມີອາໄຫຼ່ເສຍໜັກກໍຈັ່ງວ່າກັນ ຕົວນີ້ກໍເນາະ. ໂດຍ. ຕົວນີ້ຢ້ານປ່ຽນແຕ່ສະປັບນັ້ນແຫຼະ ມັນດັງອີກສະປັບ. ຂີ່ໄປລະບິດລະມັນຫຼັບເລີຍຫັ້ນບໍ່? ໂດຍ. ແບບຄ້າຍໆວ່ານ້ຳມັນບໍ່ລົງນີ້ບໍ່? ໂດຍ. ກະບິວນີ້ບໍ່ຈັກ ລ້າງຢູ່ບໍ່ກະບິວ? ບໍ່ແມ່ນກະບິວ ຄັນເປັນນຳກະບິວມັນບໍ່ຕາຍ ເປັນນຳກະບິວ ນ້ຳມັນກໍອອກ ບໍ່ຕິດກໍມັນດັງຄືເກົ່າ. ໃຊ້ຫຼາຍມື້ ນີ້ເດ້. ສຽງຄືຊິຕິດຢູ່ເນາະ. ໂດຍ. ນ້ຳມັນບໍ່ລົງບໍ່ຈັກເຈືອງ. ນ້ຳມັນຫຼາຍຢູ່. ນ້ຳມັນບໍ່ລົງໝ່ອງກະບິວມັນນີ້ເດ້. ເຈົ້າບໍ່ໄດ້ປິດບໍ່? ບໍ່ໄດ້ປິດກະບິວບໍ່? ເປີດ. ໂດ ປິດກະບິວລະບໍ່ແຮງແລ້ວ. ອັນຕົວນີ້ໃສ່ກຸນແຈບໍ່ ຕົວນີ້ນະ? ບໍ່ມີສາຍແລ້ວຕົວນີ້. ຕັດອອກແລ້ວບໍ່? ໂດຍ. ເອົາ ເຮັດແນວໃດສະບາດນີ້ເຮົາ ລໍລາວມາພຸ້ນເດ້ເນາະ. ໂດຍ. ເອົາໄວ້ກ່ອນຊະ. ທາງອັນລາວໄປເຮັດວຽກລາວ ມີແຕ່ວ່າມື້ແລງນີ້ເພິ່ນເບິ່ງໃຫ້ໃໝ່ເນາະ. ໂດຍ. ລາວກໍສ້ອມກ່ອນນີ້ແຫຼະເນາະ ເພາະຢ້ານວ່າພໍໄດ້ຂີ່ແລ່ນວຽກກ່ອນເນາະ. ໂດຍ. ເຮົາກໍຖືວ່າຖ້າສ້ອມຄັນນີ້ໄດ້ ແລ້ວກໍເອົານີ້ເອົາໄວ້ແກ້ເຮັດວຽກຄືເກົ່າເນາະ. ໂດຍ. ຕອນນັ້ນກໍເອົາໄວ້ເນາະ ເວລາຈຳເປັນ. ໂດຍ. ໄປຊະເນາະ ຍ່າງເມືອພຸ້ນແຫຼະ ໄປລົດພຸ້ນແຫຼະພີ່ນ້ອງເອີຍ. ໂດຍ. ຈັ່ງວ່າກັນ ຕົ້ມຫຍັງອັນນີ້ເນາະ. ເນາະ ເອົາ ດຽວຍ່າງໄປລົດພຸ້ນແຫຼະພີ່ນ້ອງເອີຍ ລຸ້ນປ້າຍທະບຽນ ປ້າຍທະບຽນລົດຂອງທາງນ້ອງສອນອອກມາແລ້ວເດີພີ່ນ້ອງເດີເນາະ. ດຽວໄປລຸ້ນນຳກັນເນາະ ດຽວແຈ້ງພີ່ແຈ້ງນ້ອງນຳກັນ. ມື້ນີ້ເປັນມື້ສ່ຽງດວງເດ້ມື້ນີ້ພີ່ນ້ອງເອີຍເນາະ. ດຽວໃຫ້ພີ່ໃຫ້ນ້ອງສ່ຽງດວງນຳກັນເລີຍ. ລົດພຸ້ນແຫຼະເນາະ. ທາງນ້ອງເພິ່ນກໍບໍ່ຢູ່ຊ້ຳ. ໂດຍ. ອໍ ຂາວ ອັນລາວເອົາມາທາສີຂາວເລີຍເນາະ. ໂດຍ. ສີຂາວ ສົງໄສນີ້ຂອບປະຕູນີ້ບໍ່ໄດ້ທາຊ້ຳອັນນີ້ ລາວມາທາຕີນເສົາເຮືອນລາວ. ຍິນລາວເວົ້າຢູ່ ຂ້ອຍຢາກທາຕີນເສົານີ້ມັນຂາວງາມລາວວ່າ. ຂອບມັນຍັງບໍ່ໄດ້ທາຊ້ຳນະ. ໂອ້ ເພິ່ນຍັງວ່າຂາວໂກນໂຕນເນາະ. ໂດຍ. ໂອ້ ນ້ອງສອນນີ້ບໍ່ທຳມະດາເດ້ນີ້. ຈັກລາວໄປໃສ. ຢ້ານໄປປູກມັນບໍ່? ໄປປູກມັນ? ໂດຍ. ປູກມັນລາວນີ້ບໍ່? ແມ່ນ. ເຮົາຄິດວ່າຢ້ານລາວປູກມັນ. ວ່າຊິໂທກໍໂທລະສັບບໍ່ມີເນາະ. ໂດຍ. ບໍ່ຕິດ. ເອົາ ໂອເຄ ອັນນີ້ຈັບມານີ້ ພີ່ນ້ອງເອີຍ ມາລຸ້ນເລກທະບຽນລົດຂອງທາງນ້ອງສອນ ອອກມາແລ້ວ ແວ່ເອົາມື້ເຊົ້ານີ້. ນີ້ ນີ້ລະລົດ ຄືເວລາໄປໃສມາໃສນີ້ບໍ່ຕ້ອງຢ້ານ ອັນນີ້ພີ່ນ້ອງ. ຍື່ນທາງນີ້ໃຫ້ເຈົ້າໜ້າທີ່ເພິ່ນເດີ ນີ້ເພິ່ນກວດກາ ໂອເຄ ຊື້ນັ້ນຊື້ນີ້ແມ່ນຈົບ ສະບາຍ. ຖ້າບໍ່ມີໂຕນີ້ກໍຈັ່ງວ່າກັນ ໂຕນີ້ເນາະ ແລ້ວແຕ່ທາງເພິ່ນພິຈາລະນາ. ໂດຍ. ອັນນີ້ທະບຽນ ຫຼືວ່າໜັງສືເນາະ ລົດທຸກລົດຕ້ອງມີ 100 ນະພີ່ນ້ອງ. ອັນນີ້ລົດທາງນ້ອງສອນທີ່ເຮົາເປີດສົມທົບນະ ບັດນີ້ກໍມັນໄດ້ເດີຍມາຊິເຂົ້າ 3 ເດືອນແລ້ວ. ມື້ນີ້ບໍ່ຊຽງແວະໄປເອົາມາ ກໍໄດ້ແລ້ວລະ ມີເຫຼັ້ມນຳໂຕນີ້ນີ້ພີ່ນ້ອງ. ນີ້ແຫຼະເນາະ ທ້າວອາສອນ ນີ້ຖືວ່າໃບຂັບຂີ່ຊື່ຂອງລາວເລີຍໂຕນີ້ນີ້. ໂດຍ. ບໍ່ໄດ້ຂຶ້ນຊື່ຂອງໃຜ ຊື່ຂອງລາວເລີຍ. ລົດຄັນນີ້ຖ້າລາວຂາຍຄົນອື່ນກໍຕ້ອງເອົາໂຕນີ້ໃຫ້ຜູ້ນັ້ນ ຕ້ອງມີເອກະສານຄົບແບບນີ້ເນາະ. ເອົາ ພີ່ນ້ອງເອີຍ ປ້າຍເລກທະບຽນ ແຕ່ວ່າທະບຽນຍັງບໍ່ທັນໄດ້ມາໄດ້ ອີກປະມານເດືອນ 2 ເດືອນພຸ້ນແຫຼະພີ່ນ້ອງ. ປ້າຍຍັງບໍ່ທັນມາ ແຕ່ເພິ່ນເອົາໂຕນີ້ອອກມາໃຫ້ ເອົາໂຕນີ້ກ່ອນເນາະ ເພາະລົດມັນຫຼາຍ. ປ້າຍທະບຽນເດີພີ່ນ້ອງເດີ. ເອົາ ເບິ່ງໃກ້ໆ ເຫັນຢູ່ບໍ່? 3090. ເອົາ ໂດຍ. ເລກທະບຽນລົດນ້ອງສອນພີ່ນ້ອງ 3090. ມື້ນີ້ກໍເປັນມື້ພີ່ນ້ອງສ່ຽງດວງເນາະ ວັນສຸກມື້ນີ້ເນາະ. ໂດຍ. ລາວເລີຍພີ່ນ້ອງເອີຍ ອັນນີ້ກໍເອົາໂຊກເນາະ ແຕ່ວ່ານັ້ນກໍລຸ້ນນຳກັນແຫຼະພີ່ນ້ອງ ຢ່າຫຼິ້ນຫຼາຍເດ້ພີ່ນ້ອງເນາະ. ອັນນີ້ບໍ່ຊຽງໃຫ້ລຸ້ນຊື່ໆໄດ໋ ເປັນຫຍັງມາບໍ່ໄດ້ຮັບຜິດຊອບໄດ໋. ແຕ່ວ່າຊຽງກໍຊິຊື້ກັນໄວ້ຢູ່ເນາະ ເພາະວ່າມັກ ເພາະວ່າເຮົາຮັບອັນນ່າໜັງສືລົດນ້ອງເພິ່ນມາມື້ນີ້ກໍພ້ອມເລກທະບຽນເລີຍນະພີ່ນ້ອງ ມັນຕົງກັບມື້ນີ້ເລີຍ. ກໍເລີຍຢາກໃຫ້ພີ່ໃຫ້ນ້ອງທີ່ອັນນີ້ຢູ່ແລ້ວເນາະ ສ່ຽງໂຊກນຳກັນ 3090 ເດີພີ່ນ້ອງເດີເນາະ. ເກັບໄວ້ກ່ອນບາດນີ້ ຖ້ານ້ອງເພິ່ນວ່າງພຸ້ນແລ້ວຈັ່ງຊິມອບໃຫ້. ເອົາ ເກັບໄວ້ກ່ອນ ເກັບໄວ້ກ່ອນ. ໂອເຄ ເອົາ ດຽວພະລັກນ້ອຍເອົາຂະໜົມ ອ່ະ ໂດຍ. ເອົາໄປໃຫ້ລູກເດີ. ໄດ້ເດີ. ໂອເຄ ເອົາ ຫັ້ນແຫຼະ ບັດນີ້ກະອັນ ດຽວຊ່ວງແລງໆຈັກໜ້ອຍ ດຽວເຮົາຊິມາໃໝ່ເດີ. ໂດຍ. ໄປຕິດຕາມນຳກັນ ເປັນກຳລັງໃຈໃຫ້ເດີ. ໂດຍ. ເລື່ອງລົດຈັກເນາະ ດຽວກະ ໂດຍ ນີ້ແຫຼະພີ່ນ້ອງ ເພາະວ່າທີມງານຂຶ້ນມາແລ້ວ ໂຕນີ້ກໍໃຫ້ເພິ່ນສ້ອມໄປ ໂຕນັ້ນກໍລໍລຸ້ນໂຕໃໝ່ເນາະ. ໂດຍ. ເອົາ ຢູ່ດີມີແຮງເນາະ. ສະບາຍດີ. ໂອເຄ ໄປ ດຽວອ້າຍອອກ ວ່າຊິໄປກິນເຂົ້າກ່ອນ ອັນນັ້ນຍັງບໍ່ທັນກິນເຂົ້າຊ້ຳ. ເອົາເນາະ ກໍຖືວ່າຄລິບນີ້ກໍພູດຄຸຍນຳກັນຫຼາຍເລື່ອງຫຼາຍລາວຢູ່ເນາະພີ່ນ້ອງເນາະ ທັງທະບຽນລົດຂອງທາງນ້ອງສອນ 3090 ເນາະ ລຸ້ນໂຊກເອົາພີ່ນ້ອງເນາະ ແລ້ວກະທາງແຈ້ງຂ່າວດີຂອງທາງອາເຈືອງເນາະ ເຈືອງໜອງຮັງພີ່ນ້ອງເນາະ ຍອດສົມທົບ ທາງຜູ້ໃຫຍ່ເພິ່ນຝາກມາເນາະ ມີຢູ່ 4 ລ້ານກີບເນາະ. ອັນນີ້ກະຈັ່ງວ່າຈັ່ງຄຸຍຕາມທີ່ບໍ່ແຈ້ງແຈ້ງເປີດໂຕຫັ້ນແຫຼະພີ່ນ້ອງເນາະ. ໄປເນາະ ຕິດຕາມຮັບຊົມເບິ່ງນຳກັນ ລາພີ່ລານ້ອງໄປກ່ອນ ຫາກິນເຂົ້າກ່ອນ ແລ້ວຈັ່ງວ່າຈັ່ງຄຸຍນຳກັນອີກ. ຂອບມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເດີເນາະ ທີ່ຮັບຊົມໃນຕອນນີ້ ໃນເວລານີ້ເນາະ ຢູ່ ພາຍໃນ ຫຼືວ່າທາງຕ່າງປະເທດເນາະ ພີ່ນ້ອງເນາະ. ໃຫ້ລ່ຳໃຫ້ລວຍ ໃຫ້ສຸກກາຍສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີພີ່ນ້ອງເດີເນາະ. ຈະເລີນໃນໜ້າທີ່ການງານເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງເອີຍ ສະບາຍດີ.